ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູກີຄືເກົ່າເດີ. ມາມື້ນີ້ມາພໍ້ກັນໃນເວລາປະມານ 10 ໂມງກວ່າໆເນາະພີ່ນ້ອງເນາະ. ແລະມື້ນີ້ກະຄືຈະພາກັນໄປທ່ຽວທີ່ປະເທດໄທແລ້ວເນາະພີ່ນ້ອງເນາະ. ຮອດມື້ຮອດຍາມແລ້ວເນາະພີ່ນ້ອງເນາະ. ແຕ່ວ່າການໄປຄັ້ງນີ້ນະ ຄືຈະໄປທ່ຽວຢູ່ພັດທະຍາກ່ອນເນາະພີ່ນ້ອງເນາະ, ຄືຈະໄປຫາເອື້ອຍເນາະພີ່ນ້ອງເນາະ. ແລ້ວກະພໍທ່ຽວຈາກພັດທະຍາແລ້ວ ແລ້ວກະຈະໄປທີ່ສະໝຸດປາການ ຫຼື ບາງບໍ່ເນາະພີ່ນ້ອງ, ບ່ອນທີ່ສາວຕຸກເຄີຍເຮັດງານເນາະພີ່ນ້ອງເນາະ, ເພາະວ່ານ້ອງໆກະຍັງເຮັດງານຢູ່ບ່ອນນັ້ນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເຈີກັນຢູ່ທີ່ປະເທດໄທ ຢູ່ທີ່ພັດທະຍາເນາະພີ່ນ້ອງເນາະ. ໄປກັນເລີຍພີ່ນ້ອງ, ຕອນນີ້ສາວຕຸກກະຈະຂໍໄປລັດລົດກ່ອນເນາະພີ່ນ້ອງເນາະ. ໄປກັນເລີຍ. ຖ້າລົດຢູ່ເນາະພີ່ນ້ອງ, ລົດສອງແຖວກໍຍັງບໍ່ມາຈັກເທື່ອ. ຄົນໜ້ອຍ ລໍລົດສອງແຖວຢູ່ຈ້າ. ອາກາດຮ້ອນໆ. ຫຼ້າຈະໄປໃສລູກ? ໄປຂີ່ລົດ. ໄປຂີ່ລົດ ໄປຂີ່ລົດເຂົາ. ອີ່ຫຼ້າຈະໄປພັດທະຍາບໍ່? ໄປຫາ ໂອ້ ໄປຫາລຸງ. ໂອ້ ໄປຢາຫາລຸງ. ມາລະພີ່ນ້ອງ ມາແລ້ວ. ໄປ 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 ໄປ. ໄປໃສ? ດ່ານຂົວ ເທົ່າໃດ? 60 ພັນ. 60 ພັນ ໂອເຄ 60. ຮອດຄິວແລ້ວ ຖ້າລົດມາຮັບເນາະພີ່ນ້ອງ. ຄົນກໍບໍ່ຄ່ອຍຫຼາຍປານໃດ. ລົດມາແລ້ວ ຂອງຂຶ້ນລົດເລີຍ. ໄປພີ່ນ້ອງ ຂຶ້ນລົດກັນ. ຮອດມຸກແລ້ວເນາະພີ່ນ້ອງ, ຄົນຫຼາຍຫຼາຍພີ່ນ້ອງເອີຍ. ໂອ້ ຄົນຫຼາຍຂະໜາດ. ດຽວພາກັນໄປຫາຊື້ປີ້ ຫາຊື້ຕົ໋ວລົດຈ້າ. ພີ່ນ້ອງ ມາແວະກິນຂ້າວກັນ. ມີກະຈົກໃຫ້ອີກແໝ ບ່ອນກິນເຂົ້າກັນ. ຫຍັງກໍ ອໍ ມາແລ້ວ ມາແລ້ວ. ບໍ່ແມ່ນນ້ຳຂຸ້ນເຫລອ? ນີ້ມາແລ້ວຈ້າ ເປັນນ້ຳໃສເນາະພີ່ນ້ອງເນາະ. ໝູແດງ ນ້ຳໝູແດງ. ແຊບ ຫອມໆ ພີ່ນ້ອງເອີຍ. ກິນເຂົ້າແລ້ວຮຽບຮ້ອຍເນາະພີ່ນ້ອງ. ຂ້າວໝູແດງ ໂອ້ຍ ກ໋ວຍຕຽວໝູແດງເນາະພີ່ນ້ອງເນາະ. ລົດຊາດກະໂອເຄຢູ່ເນາະພີ່ນ້ອງ. ນີ້ ກ່ອນລໍລົດເນາະພີ່ນ້ອງ ພາກັນກິນເຂົ້າກິນນ້ຳແລ້ວ. ບັດທີນີ້ລົດອອກ 6 ໂມງພຸ້ນເດີພີ່ນ້ອງເອີຍ. ຍັງຊິໄດ້ຖ້າອີກດົນຢູ່ພີ່ນ້ອງເອີຍ. ເບິ່ງ ພາກັນນັ່ງຖ້າຢູ່ຈັ່ງຊີ້. ຕອນນີ້ຫາກະບ່າຍ 2 ພີ່ນ້ອງ ເພື່ອຊິຮອດ 6 ໂມງເນາະພີ່ນ້ອງເນາະ. ນີ້ກຳລັງຖ້າຢູ່ນີ້. ຕົ໋ວລົດກະຄົນລະ 800 ພີ່ນ້ອງ. ນີ້ນັ່ງລໍຍາວໆໄປອີກ 4 ຊົ່ວໂມງ. 4 ໂມງເຄິ່ງແລ້ວພີ່ນ້ອງ. ຍັງອີກຊົ່ວໂມງເຄິ່ງພີ່ນ້ອງເອີຍ, ຍັງອີກຊົ່ວໂມງກວ່າໆ. ແຕ່ວ່າລົດພັດທະຍານະ ມາຫຼາຍຄັນແລ້ວເດ້ພີ່ນ້ອງ, ແຕ່ວ່າຍັງບໍ່ແມ່ນຄັນທີ່ສາວຕຸກຂີ່ເນາະພີ່ນ້ອງເນາະ. ນີ້ ຄົນກະເລີ່ມທະຍອຍຂຶ້ນລົດໄປເບິດແລ້ວເນາະພີ່ນ້ອງເນາະ. ນີ້ ອັນນີ້ຄືລົດສະຫວັນນະເຂດເນາະພີ່ນ້ອງ, ລົດລະຫວ່າງປະເທດເນາະ. ອັນນີ້ເຂົາເຈົ້າມາຮັບຄົນທີ່ຈະກັບປະເທດລາວເນາະພີ່ນ້ອງ. ຄົນມາກໍມາ ຄົນໄປກໍໄປເນາະພີ່ນ້ອງເນາະ. ນີ້ ອັນນີ້ເຂົາເຈົ້າມາຮັບຜູ້ໂດຍສານກັບປະເທດລາວ. ຄົນກະເລີ່ມໜ້ອຍລົງແລ້ວລະພີ່ນ້ອງ. ລົດມາແລ້ວຈ້າພີ່ນ້ອງ, ລົດຄັນເຫຼືອງເນາະພີ່ນ້ອງເນາະ. ມຸກດາຫານ ລະຍອງ. ນີ້ເປັນຄັ້ງແລກເນາະພີ່ນ້ອງເນາະ ທີ່ໄດ້ຂີ່ລົດຈາກມຸກດາຫານໄປເຖິງພັດທະຍາໂດຍຕົງເລີຍເນາະພີ່ນ້ອງເນາະ. ຄືມາຄັ້ງກ່ອນນະ ສາວຕຸກຂີ່ຈາກມຸກດາຫານໄປເຖິງໝໍຊິດ ໄປເຖິງໝໍຊິດ ແລ້ວກະຂຶ້ນແທັກຊີຈາກໝໍຊິດໄປທີ່ບາງບໍ່ ຫຼື ສະໝຸດປາການເນາະພີ່ນ້ອງເນາະ, ແລ້ວກະຂີ່ຈາກສະໝຸດປາການໄປທີ່ພັດທະ ທະຍາຕໍ່ເນາະພີ່ນ້ອງເນາະ. ຄັ້ງນີ້ເປັນຄັ້ງແລກເນາະພີ່ນ້ອງ ທີ່ໄດ້ຂີ່ລົດຈາກມຸກດາຫານໄປເຖິງພັດທະຍາໂດຍຕົງເລີຍເນາະພີ່ນ້ອງເນາະ. ນີ້ ຂົນເຄື່ອງຂົນຂອງຂຶ້ນລຽບຮ້ອຍລະພີ່ນ້ອງ ຖ້າໃຫ້ແຕ່ເພິ່ນອະນຸຍາດໃຫ້ຂຶ້ນລົດເນາະພີ່ນ້ອງເນາະ. ລົດອອກແລ້ວຈ້າ. ຍຳ ຍຳ ໂອ້ ຍຳເນາະ. ຍຳ ຍຳ. ໂດຍ ໂດຍ ລົດອອກແລ້ວເດີພີ່ນ້ອງ. ຕອນນີ້ເປັນເວລາ 6 ໂມງກວ່າໆເນາະພີ່ນ້ອງເນາະ. ສາວຕຸກມາກັບພໍ່ໃຫຍ່ເສີດ ແລ້ວກະມາກັບສາວຫຼ້າເນາະພີ່ນ້ອງເນາະ ແລ້ວກະມາກັບອິນດີ້ ພິງກີ້ເນາະພີ່ນ້ອງເນາະ. ນີ້ເຮົາຈະໄປທ່ຽວພັດທະຍາກັນຈ້າ. ໂອເຄ ຕອນນີ້ກໍລົດອອກແລ້ວ ນີ້. ທ່ຽງຄືນແລ້ວພີ່ນ້ອງ ຈຸດພັກລົດ ພາກັນລົງມາກິນເຂົ້າເນາະພີ່ນ້ອງເນາະ. ຄົນນ້ອຍກໍສຽງຈໍແຈຈໍແຈຢູ່. ຕອນນີ້ 5 ໂມງ ຕີ 5 45 ນາທີເນາະພີ່ນ້ອງ. ເຖິງສີລາຊາແລ້ວ ຕຶກຄອມ. ຕຶກໃຫຍ່ມາກ. ເຖິງແຫຼມສະບັງແລ້ວຈ້າ. ພີ່ນ້ອງ ຂີ່ລົດສອງແຖວ ຂຶ້ນລົດສອງແຖວຕໍ່ເນາະພີ່ນ້ອງເນາະ ໄປຊອຍ 100 ຫຼັງເນາະພີ່ນ້ອງ. ໄປກັນເລີຍຈ້າ. ກໍແຕ່ວ່າເບິ່ງກໍຄຸ້ນໆຢູ່ໃດເນາະ. ຈ້າ. ໄປລະພີ່ນ້ອງ ລົດສອງແຖວເຂົ້າມາພີ້ຖືກກວ່າວິນມໍໄຊເນາະ. ຊອຍ 100 ຫຼັງເນາະພີ່ນ້ອງເນາະ ຈ້າງລົດສອງແຖວເຂົ້າມາເນາະພີ່ນ້ອງ ຄົນລະ 50 ບາດ ກັນຂອງຄ່ອນຂ້າງໂອເຄຢູ່ພີ່ນ້ອງ. ມາເຖິງແລ້ວ ລົດອອກ 6 ໂມງ ມາເຖິງນີ້ກະ 6 ໂມງເນາະພີ່ນ້ອງເນາະ ພໍດີ 12 ຊົ່ວໂມງກວ່າໆເນາະ ພໍດີ 12 ຊົ່ວໂມງກວ່າໆເນາະພີ່ນ້ອງ. ໄປ ໄປຫາປ້າຍາງ ໄປຫາປ້າຍາງ. ເຖິງຫ້ອງພີ່ສາວແລ້ວຈ້າ. ໄປລູກຍ່າງ. ບໍ່ຕື່ນບໍ່? ຈ້າເອ ຍັງບໍ່ຕື່ນ. ໄປ. ເດີ ບັດນີ້ພີ່ນ້ອງจ๋າ ເອື້ອຍກໍກຳລັງຕື່ນ ຫາກໍຕື່ນ. ເຖິງແລ້ວ. ໂອ້ຍ ໜັກກະເປົາ. ໂອເຄພີ່ນ້ອງ ພາກັນມາຮອດພັດທະຍາລຽບຮ້ອຍແລ້ວເນາະພີ່ນ້ອງເນາະ ແລ້ວຕອນນີ້ກໍມາຢູ່ທີ່ຫ້ອງຂອງເອື້ອຍເນາະພີ່ນ້ອງເນາະ. ການເດີນທາງກໍຄືໃຊ້ເວລາປະມານ 12 ຊົ່ວໂມງກວ່າໆເນາະພີ່ນ້ອງ ອອກຈາກມຸກດາຫານ 6 ໂມງ ມາຮອດພີ້ 6 ໂມງກວ່າໆເນາະພີ່ນ້ອງເນາະ. ບັດນີ້ກໍຊິພາກັນພັກຜ່ອນເນາະພີ່ນ້ອງ ກະຖ້າເບິ່ງກັນວ່າຈະພາກັນໄປໃສຕໍ່ເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືພັດທະຍາເນາະພີ່ນ້ອງເນາະ. ນີ້ ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.